ຣີວິວທ່ຽວເກາະສີຊັງພາຍໃນໜຶ່ງມື້, ເຮັດຫຍັງແດ່ ແລະ ໝົດງົບເທົ່າໃດ? ຄລິບນີ້ມີຄຳຕອບ. ກ່ອນອື່ນແມ່ນເຮົາຕ້ອງເດີນທາງມາທີ່ເກາະລອຍສີລາຊາ ເພື່ອຂີ່ເຮືອຂ້າມຟາກໄປທີ່ເກາະສີຊັງ. ເຮືອແມ່ນຈະມີອອກທຸກໆຊົ່ວໂມງ ຕັ້ງແຕ່ 7 ໂມງເຊົ້າຈົນຮອດ 6 ໂມງແລງ. ຂີ່ເຮືອມາປະມານ 40 ນາທີກໍຈະມາຮອດເກາະ. ຢູ່ບໍລິເວນທ່າເຮືອເພິ່ນກໍຈະມີລົດຈັກໄວ້ໃຫ້ເຮົາເຊົ່າ. ຫຼັງຈາກເຊົ່າລົດຈັກເປັນທີ່ຮຽບຮ້ອຍແລ້ວ, ຈຸດແລກທີ່ເຮົາມາເຊັກອິນກໍແມ່ນສານເຈົ້າພໍ່ເຂົາໃຫຍ່, ເຊິ່ງຫຼາຍໆຄົນເພິ່ນມັກມາມູຂໍເລື່ອງການເງິນ, ເລື່ອງທຸລະກິດຕ່າງໆ, ເພິ່ນວ່າສັກສິດແຮງ. ໃຜທີ່ເປັນສາຍມູແມ່ນບໍ່ຄວນພາດ. ນອກຈາກການໄຫວ້ຂໍພອນຕ່າງໆແລ້ວ, ເຮົາຍັງສາມາດຊົມວິວມຸມສູງຂອງເກາະສີຊັງໄດ້ຈາກເທິງວັດນຳອີກ. ແລະ ສະຖານທີ່ຕໍ່ມາແມ່ນພວກເຮົາມາທີ່ຊ່ອງເຂົາຂາດ, ເປັນວິວທະເລຟີລເກົາຫຼີເກົາໃຈ, ສາມາດຖ່າຍຮູບໄດ້ທຸກແຈທຸກມຸມ. ມື້ທີ່ພວກເຮົາໄປແມ່ນບໍ່ມີນັກທ່ອງທ່ຽວເລີຍ, ເຮົາສາມາດໃຊ້ເວລາຖ່າຍຮູບໄດ້ແບບເຕັມທີ່. ຫຼັງຈາກນັ້ນພວກເຮົາກໍພາກັນຊິ່ງລົດຈັກມາທີ່ຫາດຖຳພັງ, ເຊິ່ງເປັນຫາດດຽວໃນເກາະທີ່ວ່າຄົນລົງຫຼິ້ນນ້ຳ. ສຳລັບຫາດນີ້ແມ່ນໄດ້ເສຍຄ່າເຂົ້າປະມານ 10 ບາດ, ແຕ່ວ່າວິວຄືງາມຈຶ້ງແຮງ, ມີຕົ້ນພ້າວ ແລ້ວກໍມີຂັ້ນໄດໃຫ້ຖ່າຍແບບສະໄຕເຮົາຢູ່ຕ່າງປະເທດເລີຍ. ເສຍດາຍທີ່ວ່າມີເວລາໜ້ອຍເລີຍບໍ່ໄດ້ລົງຫຼິ້ນນ້ຳ. ຈາກນັ້ນເຮົາກໍພາກັນໄປຕໍ່ທີ່ຈຸດເຊັກອິນສຸດຮິດຂອງເກາະຄືຖ້ຳທະລຸ. ວິວຂ້າງທາງຄືງາມແຮງ, ງາມແບບຫຼັກລ້ານ. ພໍມາຮອດຖ້ຳທະລຸແມ່ນຄົນຫຼາຍ, ເຮົາເລີຍບໍ່ລົງໄປຖ່າຍຮູບ, ຂີ້ຄ້ານຕໍ່ຄິວ, ເລີຍພາກັນມາຖ່າຍຮູບຢູ່ທີ່ບໍລິເວນທາງເທິງ, ເຊິ່ງກໍງາມແຮງ. ມີຜູ້ບ່າວໃຈດີເພິ່ນມາຖ່າຍຮູບໃຫ້ນຳ. ເຂົາເຈົ້າວ່າຖ້າເປັນວັນຢຸດແຮ່ງຄົນຫຼາຍກວ່ານີ້. ພວກເຮົາກໍເລີຍພາກັນຍ່າງລົງມາໜ້ອຍໜຶ່ງ, ກໍມາເຈີກັບໜ້າຜາທີ່ວ່າຄ່ອນຂ້າງສູງ ແລະ ກະສຽວ, ແຕ່ວ່າແສງກັບການຖ່າຍຮູບຄື the best. ແລະ ທາງຂ້າງກັນກໍຈະມີຫີນໃຫ້ເຮົາໄປນັ່ງຢ່ອນຂາຖ່າຍຮູບເທິງທະເລ, ແຕ່ຢາກໃຫ້ທຸກຄົນລະມັດລະວັງ ເພາະວ່າຄ່ອນຂ້າງອັນຕະລາຍ. ແຕ່ຮູບທີ່ໄດ້ກໍຖືວ່າຄຸ້ມຄ່າກັບຄວາມສ່ຽງ. ຕໍ່ມາພວກເຮົາກໍພາກັນມາທີ່ຫາດຍາຍທິມ, ບໍ່ຮູ້ວ່າເອີ້ນວ່າຫາດຍາຍທິມ ຫຼື ທ່າຍາຍທິມ, ບໍ່ແນ່ໃຈ. ສ່ວນທາງມາແມ່ນຄ່ອນຂ້າງຊັນ ແລະ ອັນຕະລາຍ, ເວລາຂີ່ກໍຕ້ອງໄດ້ລະມັດລະວັງໜ້ອຍໜຶ່ງ. ເຊິ່ງຫາດໂຕນີ້ເປັນຫາດທີ່ມີແຕ່ໂຂດຫີນ, ໜ້າຈະເໝາະກັບການຖ່າຍຮູບຫຼາຍກວ່າຫຼິ້ນນ້ຳ. ຄົນສ່ວນຫຼາຍເຂົາເຈົ້າກໍມານັ່ງຊົມວິວ ແລ້ວກໍຖ່າຍຮູບຫຼິ້ນກັນ. ພວກເຮົາກໍພາກັນນັ່ງຢູ່ປະມານ 15 ນາທີ ແລ້ວກໍຂີ່ລົດອອກໄປຕໍ່ທີ່ສະພານອັດສະດັງ. ເຊິ່ງສະພານນີ້ຈະຢູ່ໃນສະຖານທີ່ຂອງທາງລາຊະການ ຫຼື ອີ່ຫຍັງເຮົາກໍບໍ່ແນ່ໃຈ. ແຕ່ມື້ທີ່ເຮົາມາແມ່ນເຂົາເຈົ້າປິດ, ເລີຍອົດຖ່າຍຮູບ, ກໍເລີຍພາກັນຍ່າງໄປທາງດ້ານຫຼັງເພື່ອວ່າເບິ່ງວ່າມີຫຍັງແດ່. ແຕ່ສິ່ງທີ່ໄດ້ກໍຄືເກີນຄາດ. ງາມແຮງ, ຟີລແບບນ້ຳທະເລພູເຂົາ, ໃຫ້ເຮົານັ່ງຊິວແບບພັກຜ່ອນຢ່ອນໃຈ. ແລະ ສະຖານທີ່ສຸດທ້າຍແມ່ນບໍ່ຮູ້ຊື່, ແຕ່ຮູບທີ່ໄດ້ກໍຄືງາມເກີນຄາດ. ຫຼັງຈາກທີ່ໄປເລາະຈົນເມື່ອຍແລ້ວ, ພວກເຮົາກໍເອົາລົດກັບຄືນມາສົ່ງໃຫ້ຮ້ານເຊົ່າລົດ, ແລ້ວມາຊື້ປີ້ເຮືອ ແລະ ນັ່ງຖ້າເຮືອອອກໃນຮອບ 5 ໂມງ. ຢ່າລືມເດີທຸກຄົນ, ເຮືອຮອບສຸດທ້າຍແມ່ນ 6 ໂມງແລງ, ຖ້າວ່າຈະກັບກໍຄືໃຫ້ກັບກ່ອນ 6 ໂມງ. ແລະ ແລ້ວກໍຮອດເວລາທີ່ຕ້ອງກັບບ້ານ. ເອົາໄວ້ມີໂອກາດໜ້າຈະກັບມາໃໝ່ເດີ. ບາຍບາຍ.